ສະບາຍດີ ມື້ນີ້ກະເຮັດວຽກເຮັດງານ ເກືອໝູເກືອໄກ່ຄືເກົ່າເຈົ້າ ເກືອໝູເກືອໄກ່. ນີ້ເຫຼືອໝູສອງໂຕ. ເກືອບ່ອນລະຮາງນຳນີ້ ເພາະວ່າມັນຊິສະດວກກວ່າ. ເຂົ້ານຳ ມັນກິນເຂົ້າ. ເອົານ້ຳມາໃສ່ອີກກ່ອນ ນ້ຳບໍ່ຈັກເບິດແລ້ວ ຍັງ ກຸກກຸກກຸກ ໄກ່ຢູ່ພຸ້ນເນາະ ມັນບໍ່ໄດ້ເດ້ທາງນີ້ ມັນຄາຂີ້ແກບຫຼາຍ ໄກ່ເຮົາຕ້ອງເກືອໝ່ອງໜຶ່ງຕ່າງຫາກອີກ. ມື້ນີ້ມັນຢາກຊິໜາວແດ່ ກໍເລີຍເອົາໝູມານອນກອງຂີ້ແກບ. ນ້ຳໄປຕື່ມ ເພາະວ່າ ໂອ້ຍ ເຂົາເຮັດຄືກັນ ຕາຍໄດ້ຍຸບໆ ກວ່ານີ້. ຕົວນີ້ນ້ຳບໍ່ຫຼາຍ ຕື່ມນ້ຳ ເອີ ຂອງ ເອົາ ເບິ່ງ ມັນຊິຄວ່ຳແລ້ວ ເບິ່ງ. ຊິຄວ່ຳ ຊິຄວ່ຳ. ເກືອໄກ່ຕໍ່ບາດນີ້ ໄກ່ໄປທາງໃດແລ້ວ? ກຸກກຸກກຸກ ໄກ່ນ້ອຍໄປທາງໃດເນາະ? ອອກໄປທາງໃດແລ້ວບັດນີ້? ລືມອັດຄອກນະ. ຢ່າດອກ ມັນມີເຫຍື່ອໃນນີ້ ມັນລະມາກິນແລ້ວມັນປາດຽວໄປເນາະ. ຖ້າເຮົາຫວ່ານໄວ້ຫວາ ຫວ່ານໄວ້ຕອນສາຍມັນມາກິນ. ແຕ່ເກົ່າຄັນມັນບໍ່ມີເຫຍື່ອແທ້ ມັນກໍແອບດອກ. ຕື່ນມາແລ້ວຢຽບຢາບ ຢຽບຢາບ. ນີ້ເຫຼືອໄກ່ຜູ້ ແລ້ວແມ່ໄປທາງໃດເດ້? ອອກຈາກຄອກໄປເບິດລະ ລືມອັດຕິ. ມາແຕ່ສວນຄ່ຳແລ້ວ ກໍລືມອັດຄອກ.